ະບາຍດີ, ມື້ນີ້ມີເຄັດລັບຂອງການດື່ມກາເຟໃຫ້ມີປະໂຫຍດສູງສຸດມາຝາກມາຕ້ອນກັນເນາະ, ເອົາໃຈຄົນມັກດື່ມກາເຟກັນເນາະ. ຫຼາຍຄົນອາດຈະຄິດວ່າການດື່ມກາເຟຊ່ວງເຊົ້າເນາະ ກໍຄືຈະເຮັດໃຫ້ຮ່າງກາຍຂອງເຮົາມີການຕື່ນຕົວ ແລ້ວກະເຮັດໃຫ້ເຮົາສົດຊື່ນແຈ່ມໃສນັ້ນເອງ. ແຕ່ຄວາມຈິງແລ້ວເນາະ ຢູ່ໃນຮ່າງກາຍຂອງເຮົາຈະມີຮໍໂມນຕົວໜຶ່ງທີ່ເອີ້ນວ່າຄໍຕິຊອລເນາະ ເຊິ່ງວ່າເປັນຮໍໂມນທີ່ຈະໄປກະຕຸ້ນການຕື່ນຕົວຂອງຮ່າງກາຍຂອງເຮົາ. ສະນັ້ນ ຖ້າວ່າເຮົາດື່ມກາເຟຊ່ວງປະມານເຊົ້າ ຕອນເຊົ້າເນາະ ຊ່ວງ 8 ໂມງຫາ 9 ໂມງ ຫຼື ຊ່ວງປະມານ 11 ໂມງເຄິ່ງຂຶ້ນໄປເນາະ ກໍຄືຈະເຮັດໃຫ້ຮ່າງກາຍຂອງເຮົາເນາະ ນຳສານຄາເຟອີນເນີ້ຍໄປໃຊ້ບໍ່ເກີດປະໂຫຍດເນາະ ເພາະວ່າຢູ່ໃນຄາເຟອີນຕົວນີ້ເນາະ ເວລາເຮົາດື່ມເຂົ້າໄປແລ້ວ ມັນກໍຈະເຮັດໃຫ້ຮ່າງກາຍຂອງເຮົານີ້ ສ່ຳກັບຄືກັບເຮົາເທນ້ຳລົງຂີ້ຊາຍຊື່ໆເນາະ ກໍຄືບໍ່ມີປະໂຫຍດຫຍັງ. ສະນັ້ນ ການດື່ມກາເຟທີ່ມີປະສິດທິພາບສູງສຸດກໍຄືຄວນດື່ມເວລາປະມານ 9 ໂມງເຄິ່ງຫາ 11 ໂມງເຄິ່ງເນາະ ເພາະຊ່ວງນີ້ກໍຄືຈະເຮັດໃຫ້ຮໍໂມນຄໍຕິຊອລເນີ້ຍມັນຕ່ຳ ແລ້ວເຮັດໃຫ້ສາມາດດຶງເອົາສານຄາເຟອີນເນີ້ຍໄປຊ່ວຍກະຕຸ້ນຮ່າງກາຍຂອງເຮົາມີຄວາມຕື່ນຕົວຢູ່ຕະຫຼອດເວລາ. ສະນັ້ນຈະເຮັດໃຫ້ທຸກທ່ານມີຄວາມສົດຊື່ນຕະຫຼອດວັນ. ໜຶ່ງຕົວເລືອກເນາະ ທີ່ຄົນຈິດເລືອກປະຈຳເນາະ ສຳລັບກາເຟທີ່ດີ ນັ້ນກໍຄືຈະເປັນກາເຟຄໍລາເຈນພລັສເນາະ ທີ່ຈະເຮັດໃຫ້ຜິວພັນຂອງເຮົາເດັ່ງດຶງກະຊັບໃນໜຶ່ງດຽວ ແລະ ທີ່ສຳຄັນກໍຄືຈະຊ່ວຍໃນການຄວບຄຸມນ້ຳໜັກ ແລະ ເຮັດຜິວຂອງເຮົາກະຈ່າງໃສພ້ອມເນາະ. ດຽວເຮົາມາເບິ່ງນຳກັນເລີຍເນາະ ວິທີ ເຮັດງ່າຍໆເນາະທ່ານເນາະ. ມີແຕ່ຈີກ ແລ້ວກະຊົງ ທ່ານກໍຈະໄດ້ກາເຟທີ່ກົມກ່ອມເນາະ ທັງກິນ ແລ້ວກະຊ່ວຍໃນການດູແລເລື່ອງຂອງຜິວພັນ ດູແລເລື່ອງຂອງຫຸ່ນໃຫ້ກະຊັບກະຈ່າງໃສໄດ້ເນາະ. ອະລ່ອຍມາກ. ຢ່າລືມກາເຟດີໆ ກາເຟຄໍລາເຈນພລັສ.